ຄົນເດ້ຢູ່ ດຽວເຮົາຕ້ອງເບິ່ງວ່າຈັງຫວະທາງ ເພາະສາຍໄຟມັນຢູ່ ຕ້ອງປີນມາທາງໃດນະ. ມາຊິເດີ ຫຼືວ່າຕຽງບໍ່? ບໍ່ນະ ບຶ້ມບຶ້ມ ຮະ ເບິ່ງເຮົາສອງຄົນ ຖືກທາງມັນແລ້ວບໍ່? ນີ້ມືເລີຍ. ໃສ່ດອກຕົວໃດ? ຫາກະເລີກຈາກທຳງານພີ່ນ້ອງເອີຍ ມາ ກະພໍດີລຸງຕ້ອມໂທຫາໃຫ້ມາປະກອບເຄື່ອງສຽງໃຫ້ເພິ່ນ ເພິ່ນໄປເອົາລຳໂພງມາຢູ່ທີ່ທ່າແຂກ ແຕ່ວ່າເພິ່ນໃຫ້ພໍ່ເຖົ້າໄປເອົາໃຫ້ດອກ ແຕ່ຊິມາປະກອບໃຫ້ເພິ່ນ ເພາະວ່າມື້ອື່ນນີ້ມີງານ ເພິ່ນຊິເອົາໄປເປີດຢູ່ທີ່ບ້ານແຕນເນາະ. ດຽວເຮົາຊິມາປະກອບຕູ້ ກໍບໍ່ຮູ້ວ່າຊິເປັນຫຼືບໍ່ພີ່ນ້ອງເອີຍ ໄປຕິດຕາມນຳກັນ. ແຕ່ວ່າຕອນມ້າງກໍເຄີຍນັ້ນດີແຫຼະ ເປັນຄົນມ້າງເອົາອອກໄປສ້ອມ ແລ້ວເອົາມາແລ້ວຊິປະກອບເຂົ້າ ແລ້ວຊິໄປເປີດຢູ່ບ້ານແຕນມື້ອື່ນເນາະພີ່ນ້ອງ. ໂອ້ ງາມໆ ສາຍສວຍນີ້ເຮົາ ນີ້ແຫຼະນີ້ເນາະ. ແມ່ນບໍ່? ມີຜ້າບໍ່? ເອົາ ທັກທາຍສະບາຍດີເນາະ ໃນຕອນແລງໆ ພີ່ນ້ອງເອີຍ ມາເອົາຕູ້ເຂົ້າກ່ອນ. ຜ້າແຫຼະ ຕົງນັ້ນ ລຳໂພງກໍໂຄດໃຫຍ່ເລີຍ ໂອ້ໂຫ ໜັກບໍ່ລົ້ມເລີຍ. ໂດນດຽວແພ້ ເຈົ້າສ້ອມແບບໃດ? ມັນກໍບໍ່ໄດ້ເປັນ ມັນບໍ່ໄດ້ສ້ອມຢູ່ ມັນບໍ່ອອກ ຕົວມັນເປະແບບໃດ? ຮະ? ນີ້ແຫຼະ ຮະ? ນີ້ແຫຼະ ເອົາ ງ່າຍໆ ນິດດຽວ ກໍຫັນໄວ້ເລີຍ ເອົາມາປິດປຶບ ຈູມລົງມາບໍ່? ມັນຈັ່ງຈູມລົງມາເຖິງບໍ່? ເຖິງແລ້ວບໍ່ຈູມ? ໄປ ຕົວນີ້ເລີຍຊະ ສອງຄົນເດ້ ຢູ່ ດຽວເຮົາຕ້ອງເບິ່ງວ່າຈັງຫວະທາງ ເພາະສາຍໄຟມັນຢູ່ ຕ້ອງປີນມາທາງໃດນະ. ຢ່າໄປຈັບອັນນັ້ນມັນເດ້ ດຽວມັນໂປດເດ້. ທາງລຸ່ມຖືກແລ້ວ ທາງລຸ່ມຫຼືວ່າທາງເທິງວະ? ໄປ ທາງລຸ່ມນີ້ແຫຼະ. ດຽວປະໄວ້ນີ້ກ່ອນ ຄຶງໄວ້ກ່ອນເດີ ດຽວຄ່ອຍໄປເອົານັອດຕົວຫຼາຍໆມາກ່ອນ. ຍົກຂຶ້ນມາ. ເອີ ຕົວນີ້ແມ່ນບໍ່ໃສ່ຖືກ? ບໍ່ຖືກແລ້ວ ຕົວນັ້ນມັນທໍ່ຕົວດຽວແລ້ວ ຕັ້ງ ປິ່ນນີ້ມັນຂຶ້ນມາ. ມັນບໍ່ເຂົ້າບໍ່ແໜ້ນເລີຍຕົວນັ້ນ ນັ້ນຕົວນັ້ນເຂົ້າເລີຍ. ດຽວເຂົ້າອັນໜຶ່ງແລ້ວກໍໄຄດອກ. ເຈົ້າເປັນຜູ້ຈັບຂຶ້ນມາ ໃຫ້ມັນຫັນລວມ. ນີ້ເນາະ. ມາຊິເດີ ຕຽງບໍ່? ບໍ່ນະ ດຽວເຈີຂ້າງໜ້າ. ລວມໆ ຊ່ວຍກັນ. ບໍ່ລົມເລີຍ ຄິດວ່າມັນຊິລົມ ຄົນລະແບບເລີຍ ໄມ່ໄດ້ແລ້ວ. ເຮັດຈັ່ງໃດບັດນີ້ເນາະ? ໂອ້ຍ ບໍ່ທັນມັນແໜ້ນແລ້ວເດ້ ເອົາແຕ່ລະອັນ ແຕ່ລະອັນກ່ອນ ໝູນໆ ແຕ່ລະອັນ ແຕ່ລະອັນ ແບບນັ້ນລະ ແຕ່ລະອັນກ່ອນ. ໂອ້ ບັນຍາກາດຍາມແລງພີ່ນ້ອງເອີຍ ລົມຂະໜາດເລີຍທາງໃນພຸ້ນ ຄືຝົນຊິຕົກນີ້ແຫຼະ ສອງມື້ແລ້ວ ມືດຄຶ້ມຢູ່ ແຕ່ວ່າຝົນບໍ່ຕົກ ມີແຕ່ມືດ. ໂອ້ ຊ່ວງນີ້ເລື່ອນເຟສໄປທາງໃດກໍເຫັນແຕ່ ອັນນີ້ຫຍັງນະ ກະແສ ບັກຊຽງມັນຕາຍແລ້ວ ບັກຊຽງມັນຕາຍແລ້ວ ອີຫຍັງວະ ດັງເສີຍ. ໂອ້ ບັນຍາກາດຍາມແລງພີ່ນ້ອງ ຂ້າງໆເຮືອນປ້າຈ້ອຍ ເພິ່ນຂົນດິນເຂົ້າມາ ວ່າຊິຖົມດິນອີກ ແຕ່ວ່າຍັງຄາປ່າອ້ອຍ ຕັດອ້ອຍອອກກ່ອນ ຈັ່ງຊິໄດ້ຖົມອີກພຸ້ນເນາະ ເພິ່ນຍັງຊິຖົມໄປອີກ. ເອົາວິວທຳມະຊາດຍາມແລງ ເອົາບັນຍາກາດຍາມແລງພີ່ນ້ອງເອີຍ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ໜ້າບ້ານເຮືອນປ້າຈ້ອຍ. ໃນລະດູແລ້ງເນາະ. ເຫຼືອງກະຈີ ບໍ່ແມ່ນ ເຫຼືອງເອີເຮີ ແດງນະ ມັນແດງ ບັນຍາກາດແດງ ເພາະວ່າຕາເວັນຕົກດິນ ລັບຂອບຟ້າ. ສາເຫດທີ່ມັນແດງກໍຍ້ອນວ່າບໍ່ມີພືດສີຂຽວ ມັນຕາຍແລ້ວ. ທາງນີ້ກໍຂົນດິນເຂົ້າມາອີກ ແຕ່ຍັງບໍ່ໄດ້ສະຖົມ. ທາງນັ້ນກະທາງໃນບ້ານເນາະ. ນີ້ເບິ່ງທຸກຄົນ ຖືກທາງມັນແລ້ວບໍ່? ນີ້ມືເລີຍ ປາເລີຍ. ເອົາ ເອົາ ໃສ່ເນາະ ໃສ່ແຫວນກ່ອນເດ້ ໂຕໃດບໍ່ມີແຫວນ ແປະແຫວນໃສ່. ອັນນີ້ໜ້າຈະເປັນແຫວນອັນນັອດພຸ້ນ ອັນນີ້ ຄັນໃຫ້ເດົານີ້ ແຕ່ວ່າ ເຊົ້າ ມັນໄກແລ້ວ ແລ້ວ ດຽວເລີຍເນາະ. ຮຽບຮ້ອຍ ເຫັນຢູ່ບໍ່? ເຫັນເນາະ ຮຽບຮ້ອຍເນາະ. ແລ້ວບາດນີ້ ແລ້ວຖືໄວ້ ມັນຄືບໍ່ຫັນແບບນັ້ນເລີຍ ໂອເຄ ໄປທີ່ລາວບາດ ແລ້ວເນາະ ຮຽບຮ້ອຍໃນການເອົາປະກອບລຳໂພງເຂົ້າກັບຕູ້ເນາະ. ມື້ອື່ນລຸຍຕໍ່ທີ່ບ້ານແຕນພີ່ນ້ອງ ເຈີກັນ ສອງໜ່ວຍ ເປັນງານດອງ. ສາມຂາເຈົ້າເດ້ ສາມຂາໃສ່ເນາະ. ກະສຳລັບໃນການປະກອບຕູ້ລຳໂພງກະແລ້ວ ແລ້ວຮຽບຮ້ອຍເນາະພີ່ນ້ອງ. ກະຊິໄດ້ເມືອເຮັດຢູ່ເຮັດກິນຕໍ່ບາດ. ເລີກງານກວ່າຊິແລ້ວກະມືດຕື້ໆ. ປາໂທ້ ຄອຍລົດ. ເອົາ ພີ່ນ້ອງ ສຳລັບ EP ນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະ. ເອົາໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ເມືອເຮັດຢູ່ເຮັດກິນກ່ອນ ຄ່ຳລະ.